ເອົາ ສະບາຍດີ FC ທຸກຄົນ ພໍ່ແມ່ພີ່ນ້ອງ. ເອົາ ອັບເດດລ່າສຸດເດີພີ່ນ້ອງເດີ. ນີ້ ມື້ນີ້ເປັນວັນທີ 5 ເນາະ ຂອງເດືອນ 7 ເປັນວັນສຸກພີ່ນ້ອງ. ອັບເດດລ່າສຸດເດີ ຝົນຕົກຢູ່ເມືອງທ່າແຂກ. ວ່າຊິມາດຳນາພີ່ນ້ອງເອີຍ. ພຸ້ນນະ ນ້ຳຖ້ວມຈົນເບິດເລີຍທົ່ງນານີ້ເນາະ ນ້ຳຖ້ວມຈົນເບິດ. ໃຫ້ພີ່ນ້ອງເບິ່ງ ນີ້ ກ້າກໍລົກມາປະໄວ້ນີ້ກໍນ້ຳພັດໄປຈົນເບິດເລີຍພີ່ນ້ອງ. ນາທີ່ຄາດໄວ້ກໍບໍ່ເຫັນຮອດໄຮ່ນາເລີຍ ນ້ຳຖ້ວມເບິດເລີຍນີ້ ນ້ຳອັ່ງຫຼາຍ ເສຍຫາຍພີ່ນ້ອງເອີຍ. ວ່າຊິມາດຳນາ ເພິ່ນດຳບໍ່ໄດ້ ນ້ຳຖ້ວມເບິດແລ້ວພີ່ນ້ອງ. ອັນນີ້ຢູ່ບໍລິເວນຕົວເມືອງທ່າແຂກເດີພີ່ນ້ອງເດີ. ກະບໍ່ແມ່ນຕົວເມືອງແທ້ເນາະ ຢູ່ຊານເມືອງ ຢູ່ເຂດບ້ານນັນດາ ຊຽງແຫວນ ເມືອງທ່າແຂກ ແຂວງຄຳມ່ວນ. ນີ້ ກ້ານີ້ລອຍໄປທົ່ວທິດທົ່ວແດນເລີຍ ນ້ຳພັດໄປມື້ຄືນນີ້ພີ່ນ້ອງ. ໂອ້ ເສຍຫາຍ ນ້ຳຖ້ວມເບິດເລີຍ. ຄາດວ່າຊິມາດຳນາມື້ນີ້ກໍດຳບໍ່ໄດ້ເນາະ. ຕອນນີ້ຝົນກໍຍັງບໍ່ທັນໄດ້ເຊົາພີ່ນ້ອງ ມາຕິກໆ. ຍັງເຫຼືອແຕ່ເຂດທາງໂພນ ແຕ່ວ່າລົດມາບໍ່ໄດ້ ນ້ຳຖ້ວມທາງ ລົດໄຖມາບໍ່ໄດ້. ເອົາ ຂໍກຳລັງແຮງໃຈແຮງເຊຍເດີພີ່ນ້ອງເດີ ກົດໄລກົດແຊອອກແດ່ພີ່ນ້ອງ ເປັນກຳລັງໃຈໃຫ້ແດ່. ພຸ້ນນະ ນ້ຳຖ້ວມຫຼາຍພີ່ນ້ອງເອີຍ ຈັກມື້ໃດມັນຊິແຫ້ງບາດນີ້. ຄັນຝົນບໍ່ເຊົາກໍນັບມື້ບໍ່ແຫ້ງແຫຼະ ຝົນບໍ່ເຊົານີ້ກໍນ້ຳກໍຊິເພີ່ມຂຶ້ນຕະຫຼອດ. ເອົາ ຢູ່ພາກໃດແຈໃດ ຢູ່ແຂວງໃດເມືອງໃດພີ່ນ້ອງ ອັບເດດແດ່ເດີວ່າມີຝົນຕົກແຮງບໍ່ ຫຼືວ່າມີນ້ຳຖ້ວມບໍ່ ຢູ່ທາງໃດແຈໃດກໍອັບເດດໃຫ້ແດ່ ອັບເດດໃຫ້ຟັງແດ່ພີ່ນ້ອງ ຢູ່ທາງໃດເນາະ. ເອົາ ຂໍຂອບອົກຂອບໃຈພີ່ນ້ອງທີ່ຕິດຕາມ ກົດໄລກົດແຊເດີພີ່ນ້ອງ. ຂໍກຳລັງໃຈໃຫ້ຄົນດຸຄົນໝັ່ນແດ່ເດີພີ່ນ້ອງເດີ. ກົດໄລກົດແຊໃຫ້ແດ່. ເຫັນວ່າເປັນຄົນດຸຄົນໝັ່ນ ກໍຊິບໍ່ມີຄົນກົດໄລກົດແຊໃຫ້ບໍ່? ຊິກົດໄລກົດແຊໃຫ້ແຕ່ພວກຄົນຂີ້ຄ້ານນັ້ນບໍ່ເນາະ? ເອົາ ອັບເດດສ່ຳນີ້ແຫຼະພີ່ນ້ອງເອີຍ. ມື້ນີ້ວັນທີ 5 ວັນສຸກ ເດືອນ 7 ຝົນຕົກຕັ້ງແຕ່ມື້ຄືນນີ້ ຕັ້ງແຕ່ 9 ໂມງຂອງວັນທີ 4 9 ໂມງກາງຄືນຂອງວັນທີ 4 ຈົນຮອດດຽວນີ້ກໍຍັງບໍ່ທັນເຊົາພີ່ນ້ອງ. ນ້ຳຖ້ວມແຮງເບິດເລີຍພຸ້ນ ກ້າໄຫຼໄປທົ່ວທິດທົ່ວແດນເລີຍພຸ້ນ. ຍັງຊິນຳເອົາກ້າອີກນີ້ ກ້າແຊ່ໄວ້ນີ້. ວານນີ້ບໍ່ໄດ້ມີນ້ຳນີ້ພີ່ນ້ອງເອີຍ ແຖວນີ້ເດ້ ນ້ຳເລັກໆນ້ອຍໆນີ້ແຫຼະ ໄຫຼໄປຈົນເບິດ. ນີ້ແຫຼະ ຊາວນາຫຼັງສູ່ຟ້າໜ້າສູ່ດິນ ຍາມແດດກໍແດດແທ້ແດດວ່າ ຍາມຝົນກໍຝົນແທ້ຝົນວ່າ. ເອົາ ຂໍຂອບອົກຂອບໃຈທີ່ຕິດຕາມເດີພີ່ນ້ອງເດີ ຂໍຂອບໃຈ.